ສະບາຍດີ, ຕອນນີ້ທ່ານກຳລັງຢູ່ກັບຊ່ອງຕ້ອມສຸກຈະເລີນ. ພໍດີປ່ຽນຊື່ຊ່ອງໃໝ່, ແຕ່ກີ້ເປັນຊື່ຊ່ອງຕ້ອມໜີເຂົ້າປ່າ, ແຕ່ບໍ່ໄດ້ເຂົ້າປ່າແລ້ວກໍເລີຍມາປ່ຽນເປັນຕ້ອມສຸກຈະເລີນເນາະ. ມື້ນີ້ກະບໍ່ມີຫຍັງຫຼາຍ, ມາລົງຫ້ວຍລົງໜອງເນາະ, ແກ່ດາງແກ່ແໜງ. ພໍດີຊ່ວງໂຄວິດກໍເລີຍວ່າບໍ່ໄດ້ໄປໃສ, ກໍເລີຍຫາເລາະກິນຕາມຫ້ວຍຕາມໜອງເນາະ. ວັນນີ້ກໍມາຫາແກ່ປູແກ່ປາກັນ, ກໍບໍ່ຮູ້ວ່າຊິໄດ້ຫຼາຍສ່ຳໃດ. ໄປເບິ່ງນຳກັນເລີຍເນາະ, ໄດ້ຫຼາຍໄດ້ໜ້ອຍສ່ຳໃດກະ. ພໍດີໂຄວິດເນາະ, ຕະຫຼາດກະປິດຊ່ວງນີ້ກະໄດ້, ບໍ່ມີຫຍັງຢູ່ຫຍັງກິນກະໄດ້. ລອງມາແກ່ເບິ່ງວ່າພໍຊິໄດ້ກິນແລງຢູ່ບໍ່ເນາະ. ນີ້ແກ່ແລ້ວແລ້ວ, ເຮົາໄປລອງເກັບເບິ່ງເນາະ ວ່າຊິໄດ້ສ່ຳໃດ. ເພາະວ່າຊ້ອນນ້ຳແຂງມັນຊິບໍ່ໄດ້ກວ່າ. ມາ ມາ ເຂົ້າມາຕິດຕາມຕິດຊົມ ຕິດຕາມເບິ່ງເລີຍ. ມີຢູ່ບໍ່? ໂອ້ ກະປູ. ຊ່ວງນີ້ມັນກໍຢາກຄ່ຳແລ້ວເນາະ, ຖ່າຍມືດຖ່າຍມົວຈັ່ງໃດກໍຂໍໂທດຂໍອະໄພຫຼາຍໆ. ໂອ້ ກະປູຫຼາຍພີ່ນ້ອງເອີຍ. ໜອງນີ້ມີແຕ່ກະປູເລີຍ ໜອງນີ້ເນາະ. ປາຊິວໄດ້ໜ້ອຍດຽວ. ໃຜມີເມນູກ່ຽວກັບກະປູກໍແນະນຳບອກກັນແດ່ເດີນະ. ຫຼືວ່າໂຕລະຫຼາຍ ສຶກເໝາະກວ່າ. ນີ້ປາ ປາຫຼາດນ້ອຍ ປາຫຼຸດ. ກູໃສ່ມົດແດງນະ ປາຊິວ ເນາະ. ອັນນີ້ປາຊິວ. ໂອ້ ແມ່ນໂຕນີ້ ອັນນີ້ໂຕແມງລະງັບເນາະ. ຕົວະ ເປັນພາສາຕ່າງກັນຕິ ແມງລະງັບບາດເຮີ້ຍ. ແມ່ງອັນນີ້ໄດ້ຂົ້ວ ຂົ້ວກ້ອຍກໍແຊບ. ໂອ້ ມີກຸ້ງເດີ. ຫຼືວ່າ 2 ບາດ 3 ບາດ. ລົງເລິກໂພດຕິ. ຕະພັງ ເອົາແຖວຫົວຫຍ້າ. ເອີ ລອງເບິ່ງ ແຖວຫົວຫຍ້າ. ມີກຸ້ງຢູ່ບໍ່? ມີ ເອົາ ເອົາເບິດເລີຍບໍ່? ເລືອກຢູ່ພຸ້ນນະ. ນີ້ແຫຼະ ນີ້ ເອົາໃສ່ ເອີ ກໍຈະມີຍິງເຂົາບໍ່ມີວຽກເຮັດເນາະ. ເອີ. ລອບແລກກໍຊິປະມານນີ້. ລອບແລກກໍໄດ້ແຕ່ກະປູເນາະ. ໂອ້ຍ ໜອງນີ້ສ່ວນຫຼາຍມີແຕ່ກະປູ. ນີ້ກໍເປັນບັນຍາກາດຄ່ອຍຄ່ຳຍາມແລງ. ມັນກໍໃກ້ຊິມືດແລ້ວເນາະ ຕອນນີ້ກໍມັນບໍ່ແຈ້ງ ຫຼືວ່າມັນມົວ ກໍຂໍໂທດຂໍອະໄພນຳຫຼາຍໆເດີ ສຳລັບ ເພາະວ່າອາກາດມັນກໍເລີ່ມມືດ ມັນກໍເລີ່ມຊິບໍ່ເຫັນຮຸ່ງແລ້ວ. ອັນນີ້ເຮົາກໍແກ່ເລີ່ມຮອບສອງເນາະ. ສຳລັບໃຜທີ່ເຂົ້າມາເບິ່ງກໍຢ່າລືມກົດໄລ້ ກົດ Subscribe ແດ່ເດີເນາະ ເພື່ອເປັນກຳລັງໃຈໃຫ້ເຮົາໃນການຖ່າຍຄລິບ. ບໍ່ແມ່ນເປັນກຳລັງໃຈໃນການສ້າງຄລິບເດີ ຖ່າຍຄລິບ ຖ່າຍໄປເລື້ອຍ. ກະປູຫຼາຍເນາະ. ເຮົາເນັ້ນຖ່າຍ ບໍ່ແມ່ນມືອາຊີບເນາະ ກຳລັງເປັນມືສະໝັກຫຼິ້ນຢູ່. ໃຜເຂົ້າມາເບິ່ງກໍຢ່າລືມກົດໄລ້ ກົດ Subscribe ນະ. ມາເບິ່ງຮອບສອງເນາະ ຊິໄດ້ຫຼາຍສ່ຳໃດ. ຈື່ບໍ່ ເອົາລູກມັນເນາະ. ອັນນີ້ນະ ສອນແກ້ມຝັ່ງຂີ້ເຫຍື້ອ ຕົ້ງຈຽງແອເນາະນີ້ເນາະ ກະປູບໍ່ທັນໄດ້ຂຶ້ນມາບໍ່? ໜອງນີ້ກະປູຫຼາຍເນາະ ປູຍາມນີ້ກະມັນເດ້. ປາຊິວນີ້ຄວາມແພ້ເລີຍ. ບັນຍາກາດໃນການຊ້ອນ. ນີ້ປາຊິວ ລູກມັນ ຊິວລູກເຂົາ ປາຊິວລູກມັນ. ແມ່ມັນໄປໃສ່ເບັດ ບໍ່ໄດ້ ມັນໄປຈໍແຖວຈອມຂີ້ໝູ. ໂອ້ ມັນໄປພຸ້ນເນາະ ພໍຈັ່ງຕື່ນມັນໄປຫາຂີ້ໝູເນາະ. ເປັນອາຫານ. ກະປູ ຊ້ອນແດ່ ຂີ້ເຫຍື້ອເຕັມຄຸແລ້ວກະເມືອ. ກະປູທັງນັ້ນ ໄດ້ແຕ່ກະປູ. ຊິບໍ່ລີບຫົວບໍ່? ໂອ້ ສະໝັດເລິກເຂົ້າ ເລິກເຂົ້າ ບໍ່ໄດ້ລອຍບໍ່ນີ້? ລີບຫົວ ມັນແມ່ນປາ ໃກ້ແລ້ວ ພຽງແອວແລ້ວ. ແຕ່ບໍ່ເລິກ ໄປບໍ່ໄດ້. ບໍ່ ບໍ່ເລິກນີ້ ເຂົາບໍ່ພາພວກເຈົ້າໄປ ຕາມນີ້ ເລິກອີ່ຫຼີ ຍອມຮັບ ເຂດນີ້ທຳມະດາ ຕາມນີ້. ຂຶ້ນໂນ່ນອີກບໍ່? ໂນ່ນອີກບໍ່? ນີ້ນະ ຂຶ້ນ ແຕ່ທາງຊິເລີຍ ແລ້ວມັນແກ່ມານີ້ ຫຼືວ່າຊິຂຶ້ນນີ້ ແລ້ວແກ່ຕັ້ງຫັ້ນ ໄປເລີຍ ຮະ ໄປເລີຍ ຄ່ຳແລ້ວກໍມັນອອກຂອງ ເບິ່ງ ມັນໜັກ ມັນໜັກແຕ່ກໍນອນມັນກໍຕ້ອງເປັນທີ່ເຊື່ອໄດ້ກ່ອນ. ເອົານີ້ເລີຍ ເອົາຍົກຂຶ້ນເລີຍເນາະ. ງ່າຍໃນການເຊົາ ງ່າຍອອກມາ. ຈັບໝູປ່າຖືກອອກເລີຍ ຈັບເອົາກະດີໝົດອີກ. ບໍ່ ບໍ່ປານໃດ ມີແຕ່ຂີ້ເຫຍື້ອ. ໄດ້ແຕ່ກະປູ. ນ້ອງຕົວນີ້ຄືຂອງມັນຍັງຂຽວ. ມີແຕ່ກະປູ. ຕອນນີ້ກໍເລີ່ມມືດແລ້ວເນາະ ເຂົ້າປຸ້ນ ເລີ່ມຊິບໍ່ເຫັນຮຸ່ງແລ້ວ ກ້ອງເລີ່ມຊິບໍ່ແຈ້ງແລ້ວ. ພໍດີເຮົາບໍ່ໄດ້ເອົາໄຟສາຍມາ ກໍເລີຍວ່າຖ່າຍສ່ຳທີ່ເຫັນ ເຫັນສ່ຳໃດກໍຖ່າຍສ່ຳນັ້ນ. ແຕ່ວ່າຈັກໜ້ອຍເຮົາກໍເລີ່ມກັບແລ້ວແຫຼະ. ນີ້ຄືວັນຈະຕາຍຕົວໄອ. ມັນກໍຊິມືດໆແດ່ຈັກໜ້ອຍ. ຕອນນີ້ກໍຄ່ຳແລ້ວເນາະ ເລີ່ມຊິບໍ່ເຫັນຮຸ່ງແລ້ວ. ເຮົາກໍບໍ່ໄດ້ເອົາອີ່ຫຍັງ. ມັນກໍມີຢູ່ດອກປານັ້ນນະ ແຕ່ເຍອະ. ເອົາອີກບາດນີ້ກໍບໍ່ເຫັນຮຸ່ງຢູ່ເດ້. ຄືຄ່ຳມາແຮງຄື ແມ່ນບໍ່ໂຕ? ເອົາອີກຈັກສອງບາດ ມັນກະປູຄືກັນ ຮຽບຮ້ອຍ. ມັນອອກທາງນີ້ນີ້. ປູເດີ ມັກແລ່ນຂຶ້ນມາ. ໂອ້ ປຸບເລີຍເລີຍບໍ່? ປຸບແລ້ວ ປຸບແຕ່ຕົວສົດ. ເອົາ ປຸບ ມັນຊິເບິດເວລາແລ້ວ. ເດ້ ເອົາແຄມເດ້ ໄປ ນ້ອງ ບໍ່ຫົວ ບໍ່ຕົກ. ນີ້ແຫຼະປາຄໍ່ກັບປາຄໍ່. ແນວນີ້ລາວບໍ່ໄດ້ປ່ອຍ ມັນລົງເລີຍ ປາມັນສວນ. ເລີ່ມມືດແລ້ວ. ລົງທຶນຊື້ປາລ້ຽງເນາະ ເອົາສັກ 4-5 ເດືອນນີ້ໄດ້ຂາຍເນາະ ຮອດຢູ່ປະມານອັນເດືອນທີ 2 ທີ 3 ມັນເປັນເບັດ ກໍເຮັດເນາະ. ເສຍດີໆ ເຫັນໝູ່ມາລັກເອົາ ລັກໄຂ່ ລັກໄຂ່. ໂອ້ຍ ອ່ອນກວ່າຊິວນີ້ ມັນນ້ອຍເກີນ. ມີແຕ່ກະປູລ້ວນ ໆ ນ້ອງກະປູດີນະ. ເອົາເປັນເອົາ ເນຍເຂົາວ່ານະ ໂອ້ ໄປສອນເອົາຫຍ້ານີ້ບໍ່. ຍັງຊິເຮັດຫຍັງກິນ? ປາຫຍັງກິນ? ປາຫຼາ. ໂອ້ຍ ຊິກໍບໍ່ ຫຼືບໍ່ພໍ? ເດ້ ສອນແລ້ວກໍເມືອເລີຍ ເຈົ້າຂຶ້ນພຸ້ນ. ສອນໄປດຽວໜຶ່ງ ຂຶ້ນໄປ ດຽວ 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 ຂຶ້ນເລີຍ. ຕອນນີ້ເຮົາກໍເລີ່ມຂີ່ລົດກັບ ກັບໄປຍັງຫໍພັກຂອງເຮົາ. ດຽວທີ່ເຫຼືອໄປຊອກກັນ ເບິ່ງວ່າຊິໄດ້ຫຼາຍສ່ຳໃດ. ກໍຮອດຫໍພັກແລ້ວນະ. ເອົາໄປຫຍັງກັບເບິ່ງ? ແກນເບັດ ໂອ້ ປາຄໍ່ ມີຕົວສຳ ໂອ້ ເຕັມແຕ່ ກະດູກຫວານ ແກນລະດັບທີ່ ມີແຕ່ກະປູລ້ວນໆ. ເຊົາກະປູຫັ້ນອອກກ່ອນ. ໂອ້ ກະປູນີ້ຫຼາຍແທ້ໆ ນ້ອງເພິ່ນ ນ້ອງກະປູ ນ້ອງກະປູ. ໂອ້ ຄະແນນສອນຫຼາຍບາດແຮງຊິ ອັນຈັກບາດ 5 ບາດ. ເຖິງທຸກນອກເລື່ອງເນາະ ມີແຕ່ປາຊິວ. ກຸ້ງກໍນັບ ມັນບໍ່ມີໜອງກຸ້ງ ໜອງກະປູ. ໜອງກະປູ ໜອງກະປູໄດ້ຄັກ. ກະປູໄດ້ເຄິ່ງ ຕອນ 5 ບາດ ເຄິ່ງຄຸໜຶ່ງກະປູ ພໍດີໃສ່ຕຳກະປູໝົດກຳເລີຍ. ຕຳກະປູເນາະ ອັນນີ້ ນີ້ນະ ຍິກ ຍິກ ເຮັດ ເຮັດອັນນັ້ນເດີ ກະປູເນົ່າ ແກງໜໍ່ໄມ້. ອັນນີ້ນີ້ ເປັນກະປູເນົ່າ ປາຊິວ ໜຶ່ງໄข่ຮັບແລ້ວ ມັນ ຄວາມຖືກ ຮັບບໍ່ ມາຄັບ ເພື່ອຢູ່ຫັ້ນເຫັນ ບໍ່ເຫັນບໍ່. ນີ້ເດ້ ກ້ອຍປາຊິວນີ້ ຂໍເກັບໄວ້ກິນເຂົ້າ. ອຸ ມີແຕ່ອຸໃສ່ກັບໂຕນັ້ນ. ໂອ້ ແຕ່ສະອອນກະປູເອີຍ ຄືບໍ່ອຸໃສ່ກັນເລີຍ ໂຕນ້ອຍໆ ກະປູ. ເຮັດລາບກະປູ ກະປູ ລາບກໍໄດ້ ຕຳເນາະ ຕຳໝຸ່ນໆ ແລ້ວກໍກັ່ນເອົາແຕ່ນ້ຳ ແກະເອົາແຕ່ອ່ອງ ແລ້ວກໍມາຕຳ ແລ້ວກໍມາປັ້ນເອົາແຕ່ອັນນັ້ນນະ. ໂອ້ ອັນນັ້ນອ່ອມເນາະ ລາບຟັກເບິດເລີຍ ຕຳ ແກະອ່ອງມັນແລ້ວກໍຟັກໆໆໆ. ຕົວນ້ອຍນີ້ ເຂົ້າໝໍ້ກ່ອນ. ຄັນໄດ້ຕາເວັນເນາະ ຕຳຫຸ່ງເນາະ. ຕອນກາງເວັນກໍໄດ້ລະວ່າກະປູ ມື້ນັ້ນກະປູຫັ້ນ ເດ້ ຍັງຢູ່ໝາກຫຸ່ງ ເກືອບເຄິ່ງຄຸລະວ່າ. ກາງເວັນແບບມັນມາສົດຕິບໍ ຫຼືແນວໃດ? ມັນຮ້ອນ ມັນຮ້ອນ. ແລ້ວຄືບໍ່ສອນກະປູຂາຍເນາະ? ບໍ່ໄດ້ລອງລ້ຽງເນາະ ກະປູນາ. ເຫັນຢູ່ໄທຫັ້ນ ເຮົາບໍ່ມີແນວໃຫ້ມັນກິນ. ປີໜຶ່ງລ້ານປາຍພຸ້ນເດ້ ເດືອນລະແສນປາຍ ກຳໄລຈາກມັນ ກະປູນາ. ມັນໂຕນ້ອຍໂພດ ປາຊິວຂອງຄົນ ບໍ່ຈັກຊິລ້ຽງ.